ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາທຸກຄົນມາເບິ່ງເນາະ ວ່າເຮົາໄປໂລຕັສສິ້ນເດືອນເນາະ ວ່າເຮົາຊື້ຫຍັງແດ່ ວ່າງົບປະມານເບິດຈັກບາດເນາະ ຫຼືວ່າເສຍເທົ່າໃດ. ຫຼັງຈາກນັ້ນເຮົາກໍມາເລາະຊື້ຂອງເນາະ, ນາງກໍສັ່ງເລີຍເວີຍ, ນາງສັ່ງເຮົາຍ່າງຕາມຕູດເນາະ ວ່ານາງເລືອກ. ສາເຫດທີ່ເປັນຫຍັງທີ່ວ່າເຮົາບໍ່ຢາກໃຫ້ມັນມານຳເນາະ, ສຳລັບຜົມນະ ຄັນເຮົາໄປຕະຫຼາດນີ້ ຂ້ອຍຢາກໄປຜູ້ດຽວຫຼາຍກວ່າເນາະ, ແບບວ່າ ເປັນຫຍັງວະ ຜູ້ຍິງນະ ເລືອກຂອງເລືອກຊ້າ ຊ້າ, ເຮົານີ້ກໍຍ່າງລອບຢູ່ ລໍວ່າຊິເອົາຫຍັງກໍບໍ່ເອົາ, ຈັບໆ ປາໆ ວາງໆ ຢູ່ວ່າຊິເອົາຫຍັງກໍບໍ່ເອົາ, ໃຫ້ເຮົາເລືອກ ໃຫ້ຍ່າງຖ້ານີ້ ຊ້ຳກວ່າແຕ່ຍ່າງຊິໄດ້ ກວ່ານາງຊິເລືອກຕັດສິນໃຈໄດ້ວ່າຊິເອົາຫຍັງ ກໍເຮັດໃຫ້ເຮົາເມື່ອຍເນາະ. ສຳລັບຂ້ອຍນະ ຄັນໄປຜູ້ດຽວເຮົານີ້ຄືວ່າ ເອົາຫຍັງກໍເອົາ, ຄືຈັບແຊລມອນຄືກັນ ຈັບປະໆ ວາງໆ ຊິເອົາກໍບໍ່ເອົາ. ເມື່ອຍໃຈນຳເນາະ ຄັນວ່າໄປນະ. ມື້ນີ້ເຮົາກໍໄປເນາະ, ງົບປະມານເຮົາກໍກະວ່າຢູ່ປະມານ 2500 ເນາະ, ກຸ້ມເດືອນ ຊື້ແລ້ວກໍເອົາເຂົ້າຕູ້ໄວ້ເລີຍ. ຫຼັງຈາກນັ້ນເຮົາກໍໃສ່ລົດເຂັນຍ່າງກັບໄປ, ຍ່າງວົນໄປວົນມາຢູ່ປະມານ 10 ກວ່າລອບ ກວ່າມັນຊິຕັດສິນໃຈໄດ້. ເຮົາກໍມາຄິດເງິນເນາະທຸກຄົນ, ຫຼັງຈາກເຮົາມາຄິດເງິນແລ້ວກໍຍອດຕົກຢູ່ທີ່ 2800 ນະ, ເກີນໄປອີກ 300 ແຕ່ວ່າໂທດທີ ໄມ່ໄດ້ເອົາບິນມາໃຫ້ດູນະຄັບທຸກຄົນ. ຫຼັງຈາກເຮົາກັບມາເຖິງບ້ານແລ້ວ ເຮົາກໍມາໃສ່ຕູ້ໄວ້ ກໍປະມານນີ້ຄັບ, ເຕັມຕູ້ເລີຍອາຍະ, ກິນຮອດເດືອນໜຶ່ງ.